ສະບາຍດີພີ່ນ້ອງ, ມື້ນີ້ພວກເຮົາກະໄດ້ອອກມາຫໍມິດຕະພັນ ເພິ່ນເອີ້ນເນາະ ແມ່ນບໍ່? ແມ່ນ. ຫໍມິດຕະພັນ ຫໍຜະລິດຕະພັນສິລະປະລາວເດ້ ຫໍມິດຕະພັນສິລະປະລາວ ລາວອາດມິວຊຽມ ໂອ້ເດ້ ແປເປັນພາສາອັງກິດ ລາວອາດມິວຊຽມ. ອັນນີ້ຜູ້ໃດມາຢ້ຽມຢາມເນາະ ຄົນຢູ່ລາວນີ້ເພິ່ນຊິເອົານຳຜູ້ລະ 100,000 ກີບ ແລ້ວກະຄົນຕ່າງປະເທດ ອັນນ່າ ຜູ້ໜຶ່ງ 220,000 ບໍ? 220,000 ນີ້ແຫຼະ ວ່າເມື່ອກີ້. ໂອເຄ ມື້ນີ້ກະໄດ້ອອກມານຳນ້ອງກຸ້ງ ກຸ້ງນີ້ກະຊິເປັນນ້ອງສາວຢູ່ປະເທດລາວນີ້ແຫຼະ. ມື້ນີ້ເພິ່ນກະໄດ້ພາອອກມາ ເຮົາກະບໍ່ເຄີຍມາຈັກເທື່ອເນາະ. ກຸ້ງເຄີຍມາແລ້ວບໍ່ ບ່ອນນີ້? ບໍ່ ບໍ່ເຄີຍ ກະຍັງບໍ່ໄດ້ມາຈັກເທື່ອເດ້ລະ ກະຄັ້ງແລກ. ຄັ້ງແລກເນາະ. ເຮົາກະຊິເຂົ້າໄປເບິ່ງວ່າທາງໃນຫັ້ນຊິເປັນແບບໃດເນາະ. ກະຊິຍ່າງໄກໜ້ອຍໜຶ່ງເດີ. ໂອ້ ໄດ້ຍ່າງບໍ່ນີ້? ແມ່ນ. ຫຼືວ່າໄດ້ຂີ່ລົດພວກນີ້? ບໍ່ ເພາະວ່າທາງມັນຍັງບໍ່ແລ້ວນີ້ ເຂົາເຈົ້າກະເລີຍບໍ່ໄດ້. ໂອ້ ແມ່ນບໍ່? ທາງຍັງບໍ່ແລ້ວບໍ່? ເດ້ ເຫັນບໍ່ ເຂົາເຈົ້າໄປມາ. ແປວ່າເຮົາມາໄວໂພດນີ້ ເພິ່ນຍັງບໍ່ແລ້ວວ່າຊັ້ນ. ໂອ້ ສະເພາະຫົນທາງ. ເພິ່ນກະມີລົດຫຼາຍຄັນເນາະ ລົດຮັບສົ່ງ. ແມ່ນ ລົດໄຟຟ້າວ່າຊິເອົາໄປນຳສົ່ງ ແຕ່ວ່າລົດອັນນີ້ກະຍັງຂີ່ບໍ່ໄດ້ຫວາ. ໂອ້ ອັນນີ້ຍ່າງກະໄກເຕີບເດີ ນີ້ເດີພີ່ນ້ອງ ອັນນ່າ ແນມເຫັນຢູ່ພຸ້ນເນາະ ອັນນັ້ນກະຊິເປັນ ລາວອາດມິວຊຽມ. ໂອ້ ໄດ້ຍ່າງຂ້າມນ້ຳ ຄັກຫຼາຍ ບັນຍາກາດ. ໜອງເຊື່ອມເພິ່ນຢູ່ໃສນີ້? ໜອງເຊື່ອມມັນຈະໄປອັນນັ້ນ ໜອງເຊື່ອມຈະໄປອີກບ່ອນໜຶ່ງ. ອີກບ່ອນໜຶ່ງເນາະ. ແມ່ນ. ຢູ່ຟາກພຸ້ນຕິເນາະ ສົງໄສຟາກພຸ້ນລະ ຟາກນ້ຳ. ຈະຂີ່ຂ້າມຂົວໄປອີກ. ຂ້າມຂົວໄປອີກເນາະ. ທາງໃຫຍ່ຫັ້ນນະ. ໂອ້ ຮັກວຽກເມືອງຕຸກ. ບ່ອນນີ້ເພິ່ນເຮັດມີຫຍັງ? ບໍ່ແມ່ນເພິ່ນລ້ຽງປາບໍ່ນີ້? ມັນອາດຈະມີ ໃນອະນາຄົດອາດຈະລ້ຽງປາ. ຄືຊິມີປາຫຼາຍເນາະ. ແມ່ນ. ໂອ້ ບ່ອນນີ້ກະເຢັນດີ. ບ່ອນນັ່ງຫຼິ້ນຢູ່ຂ້າງນອກນີ້. ລາວອາດມິວຊຽມ ຫໍພິພິທະພັນ ສິລະປະລາວ ສິລະປະລາວ ເພິ່ນວ່າ ຫໍພິພິທະພັນ ຮະ? ສິລະປະ ສິລະປະລາວ ລາວ. ໂອ້ ຄືເວົ້າຍາກແທ້ເຮົາ. ຫໍພິພິທະພັນສິລະປະລາວ. ໂອເຄ. ໂອ້ ເຂົ້າມາທຳອິດນີ້ເພິ່ນກະຊິມີພະຍານາກເນາະ ພະຍານາກ. ນີ້ເດີ ຖ່າຍໃຫ້ພີ່ນ້ອງເບິ່ງນຳກັນ. ອັນນີ້ກະຊິເປັນຄັ້ງແລກຂອງເຮົາໄດ້ອອກມາ. ເຂົ້າມາທຳອິດນີ້ເພິ່ນກະຊິມີອີ່ຫຍັງນີ້ ນີ້ກະຊິເປັນອັນນ່າ ຮູບດາລາບໍ? ນີ້ກະຊິເປັນຕຳບັກຫຸ່ງ ປີ້ງໄກ່ ປີ້ງເຂົ້າຈີ່. ໂອເຄ ເຂົ້າໄປທາງໃນ. ຢູ່ທາງເຂົ້ານີ້ເພິ່ນກະຊິມີກອງໃຫຍ່. ໂອ້ ງາມຫຼາຍ. ໂອ້ ທາງນອກເພິ່ນກໍຊິມີ ມີແບບອັນນ່າ ບ່ອນຍ່າງ ຍ່າງອ້ອມເນາະ ຍ່າງອ້ອມ ແລ້ວກະທາງພີ້ກະຊິມີບ່ອນຍ່າງໄປທາງຄີມນ້ຳ. ເຮົາຊິໄປທາງພີ້ກ່ອນເນາະ ແລ້ວບັດນັ້ນເຮົາກະຊິອອກມາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ນີ້ທາງເຂົ້າ ງາມຫຼາຍ. ກ່ອນຊິເຂົ້າໄປທາງໃນເພິ່ນກະມີເບວໜ່ວຍໃຫຍ່ ແລ້ວເພິ່ນກະປູກຕົ້ນໄມ້ຫຼາຍຢ່າງ. ໂອ້ ງາມ ງາມ ງາມຫຼາຍ. ເຂົ້າມາທຳອິດນີ້ ທາງໃນເພິ່ນກະເຕືອນບໍ່ໃຫ້ຈັບ ບໍ່ໃຫ້ສູບຢາ ບໍ່ໃຫ້ມີ fireworks ບໍ່ໃຫ້ເຮັດສຽງແຮງ ບໍ່ໃຫ້ມີສັດ ແລ້ວກໍບໍ່ໃຫ້ຖິ້ມຂີ້ເຫຍື້ອ. ໂອ້ ງາມຫຼາຍ. ຈັ່ງໃດ ຮູ້ສຶກວ່າຈັ່ງໃດ? ເມື່ອຍຮ້ອນຕາກແດດ. ເມື່ອຍຮ້ອນເນາະ. ໂອເຄ ນັ່ງພັກຜ່ອນຈັກໜ້ອຍລະ ພວກເຮົາກໍຊິໄດ້ຍ່າງເຂົ້າໄປທາງໃນພຸ້ນລະ. ເບິ່ງທາງນອກນີ້ງາມຫຼາຍ ທາງໃນນີ້ກໍຄືຊິ ໄປ ເຂົ້າໄປ ຄືຊິງາມ. ໄປ ເຂົ້າໄປຂ້າງໃນ. ວ້າວ ທາງນອກງາມຫຼາຍພຸ້ນນະ. ໂອ້ ໂອ້ ອັນນີ້ກໍຊິເປັນໄມ້ເນາະ ເພິ່ນເອົາໄມ້ມາເຮັດ. ແປຄ່າ. ໂອ້ ແມ່ນຫຍັງນີ້? ໄມ້ແຕ່ຄ່າ ແຕ່ຈາກສະໄໝສົງຄາມ. ໂອ້ ແກະສະຫຼັກ. ວ້າວ ງາມຫຼາຍ. ດີໄຊເພິ່ນນີ້ບໍ່ແມ່ນທຳມະດາ. ນະ ເລາະມາຕໍ່. ນີ້ເນາະ ເຮົາກໍຊິພະຍາຍາມຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ສຳລັບຄົນຍັງບໍ່ທັນໄດ້ມາເຫັນ. ທຸກສິ່ງທຸກຢ່າງທີ່ເພິ່ນໂຊຢູ່ນີ້. ຕໍ່ມານີ້ກະຊິເປັນຊ້າງ. ມີທັງສອງເບື້ອງເນາະ. ຕໍ່ມານີ້ກະຊິເປັນຫ້ອງໜຶ່ງອີກຕ່າງຫາກ ເປັນຫ້ອງໃຫຍ່. ມັນໂລ່ງ. ເບິ່ງເອົາພີ່ນ້ອງ ງາມຫຼາຍ. ຕໍ່ມານີ້ກະຊິເປັນ ອັນນີ້ຊິເປັນ wood craft ຊິເປັນໄມ້ທີ່ເພິ່ນເອົາມາປະກອບໃຫ້ເປັນຮູບງາມໆນີ້ເນາະ. ແຕ່ລະບ່ອນເພິ່ນກະບອກບໍ່ໃຫ້ຈັບເນາະ ເບິ່ງໄດ້ແຕ່ບໍ່ໃຫ້ຈັບ. ນີ້ ຕໍ່ມານີ້ກະຊິເປັນ ໂອ້ ຕໍ່ມານີ້ກະຊິເປັນແບບ Egyptian. ອັນນີ້ກະຊິເປັນທາງນອກ. ໂອ້ ງາມໆ. ແລ້ວກະອັນນີ້ເພິ່ນກຳລັງຍັງກໍ່ສ້າງຢູ່ເນາະ ຍັງບໍ່ທັນແລ້ວທາງນີ້. ໂອ້ ແຕ່ລະບ່ອນເພິ່ນກະມີແບບທາງອອກໄປເບິ່ງທາງນອກ. ໂອ້ ສະອອນເຄິ່ງກາງຫັ້ນເນາະ ເພິ່ນເຮັດງາມຫຼາຍ. ຈັກໜ່ອຍເຮົາກະຊິເຂົ້າໄປຖ່າຍໃກ້ໆ. ເຮົາຊິເລາະທາງພີ້ກ່ອນ ເລາະທາງພີ້ເບິ່ງ. ໂອ້ ງາມຫຼາຍ ເປັນໄມ້. ອັນນີ້ຊິເປັນຫຍັງ ນາງເທວະດາບໍ່ນີ້? ຮະ? ນາງອັບສອນ. ຮະ? ນາງອັບສອນ ຊື່ເພິ່ນນະ. ນາງອັບສອນ. ແມ່ນ ຊື່ເພິ່ນແມ່ນນາງອັບສອນ. ໂທ້ ໂອ້ ໄດ້ມາເຫັນນີ້ເຮົາ ເປັນເຄື່ອງໝາຍເນາະ ເປັນເຄື່ອງໝາຍ ແລ້ວກະຈະເລີຍ ອັນ ເປັນນາງອັບສອນ ມາຈາກສະຫວັນຊັ້ນຟ້າ. ໂອ້ ບໍ່ແມ່ນນາງເທວະດາ ແຕ່ເປັນມະນຸດບັງເກີດເມື່ອຄັ້ງກວນກະສຽນມະນຸດ ເພື່ອນຳເອົານ້ຳອຳມະລິດຂຶ້ນມາ ດັ່ງຄວາມປາກົດໃນມະຫາກາບ ມະຫາພາລະຕະຂອງອິນເດຍ. ອໍ ນ້ຳຢູ່ອິນເດຍນະ ເກີດຈາກນາງອັບສອນນີ້. ນ້ຳຢູ່ໃນປະເທດອິນເດຍຫັ້ນນະ. ໂອ້ ເນາະ. ໂອ້ ຕໍ່ມານີ້ເພິ່ນກະມີຫ້ອງຕ່າງຫາກເນາະ. ຈະມີຫ້ອງ ຕົວນັ້ນແມ່ນຫ້ອງ ມັນຈະເປັນ ສູນ ເປັນສູນ. ໂອ້ ຫ້ອງ ເປັນຫ້ອງແບບເພິ່ນໂຊພະເນາະ. ແມ່ນ ເປັນພະ ເປັນຂອງເຂົາເອີ້ນວັດທະນະທຳລາວຫັ້ນແຫຼະ. ຊິຂຶ້ນຕົວນີ້ກ່ອນບໍ່ ຫຼືວ່າຊິໄປເບິ່ງນັ້ນກ່ອນ? ນີ້ເລາະອ້ອມນີ້ກ່ອນກໍໄດ້ນີ້ ເລາະອ້ອມເບິ່ງ ຈັກໜ້ອຍເຮົາກໍຊິເຂົ້າໄປພຸ້ນເນາະ. ເຮົາລໍຖ່າຍແຕ່ລະຮູບໃຫ້ພີ່ນ້ອງໄດ້ເບິ່ງກ່ອນ. ໜຶ່ງ ສອງ ໜຶ່ງ ສອງ. ໂອ້ ຕໍ່ມານີ້ກໍຊິເປັນນາງແກ້ວ ຊື່ຂອງເພິ່ນ. ເອີ ເປັນນາງແກ້ວ. ນາງແກ້ວ ເພິ່ນກໍຊິຂຽນເປັນພາສາອັງກິດ ພາສາລາວ ກັບພາສາຈີນ. ມັນກໍຈະມີປະຫວັດແຕ່ລະອັນ. ອັນປະຫວັດເນາະ ຄັນຜູ້ໃດໄດ້ມາຢ້ຽມມາຢາມ. ໂອ້ ອັນນີ້ຊິເປັນ ໂອ້ ນີ້ເປັນໄມ້ເນາະ. ແມ່ນ. ໄມ້ແບບອັນ ເປັນຕໍໄມ້ຫັ້ນນະ. ເອີ ທຳມະຊາດເດ້ນີ້ນະ. ແມ່ນ ເປັນທຳມະຊາດ. ອັນນີ້ເພິ່ນບໍ່ໄດ້ຕ້ອງເລີຍນີ້. ເພິ່ນບໍ່ໃຫ້ຈັບ. ເພາະວ່າເພິ່ນເອົາມາເຮັດເປັນອັນນີ້ນີ້ ທາງເທິງນີ້ເປັນທຳມະຊາດເລີຍນີ້. ໂອ້ ແລ້ວກໍເພິ່ນເຮັດນັ້ນນະ ເຫັນບໍ່ ເປັນໜ້າ ແລ້ວອັນນີ້ກໍຊິເປັນທຳມະຊາດນີ້ ທຳມະຊາດເລີຍ. ໂອ້ ໂອ້ ຫ້ອງທາງໃນນີ້ກໍກວ້າງເຕີບເນາະ. ມາເບິ່ງດູຫ້ອງຕົວນີ້. ນີ້ມາ ເອີ ມາເບິ່ງນີ້ກ່ອນ. ໂອ້ ຕົວນີ້ຊິເປັນອັນນ່າ ເປັນຂັ້ນໄດເລື່ອນລົງໄປເນາະ. ອັນນີ້ແມ່ນ ອັນນີ້ເຂົາເຈົ້າກໍແຕ້ມເອົາ. ໂອ້ ເຂົາເຈົ້າເອົາແຕ້ມໃສ່ຜະໜັງ. ຮູບແຕ້ມ. ນີ້ນະ ເບິ່ງທາງເທິງກ່ອນຊະ ເຮົາຖ່າຍໄປເທື່ອລະຂັ້ນ ເທື່ອລະຂັ້ນ. ໂອ້ ງາມ ງາມ. ເອົາຖ່າຍໃຫ້ມັນໄດ້ຫຼັງທີ່ດານ ໜຶ່ງ ສອງ ສາມ. ນີ້ເນາະ ເຮົາ ຖ່າຍໃຫ້ມັນເອົາເທງາມ ບ່ອນງາມ. ເຮົາມາຍ່າງອ້ອມຊະກ່ອນເນາະ. ຍ່າງອ້ອມຊະກ່ອນ. ໂອ້ ນີ້ກໍຊິເປັນໂຕເສືອແລ້ວນີ້. ເສືອສະໝິງ. ເປັນໂຕເສືອ ແລ້ວກໍອັນນີ້ຊິເປັນ ໂອ້ ເປັນທຳມະຊາດເລີຍເນາະ ທາງນອກນີ້ ບ່ອນຍ່າງຫຼິ້ນ. ນີ້ ອັນນີ້ກໍຊິເປັນເສືອຄືກັນນີ້. ໂທ້ ໄມ້ເດີນີ້ເດີ. ໂອ້ ຊິເປັນໄມ້ເນາະ. ເບິ່ງຄືຈະຄ້າຍຄືຫີນພຸ້ນລະ ໄມ້ແບບນີ້. ແມ່ນ ເນາະ ແບບເຫຼື້ອມໆຄືຫີນ ຫາກແຕ່ວ່າເປັນໄມ້ ເພາະວ່າເຂົາເຈົ້າມາຂັດເອົາ. ໂອ້ ອັນນີ້ກໍງາມຫຼາຍ. ເປັນໄມ້ທຳມະຊາດ. ຄັນຄິດ ຄັນເດົາແມ່ນອັນໄມ້ ອັນເປັນໄມ້ທີ່ວ່າຢູ່ບ່ອນຮາກ ບ່ອນໂຄນມັນຫັ້ນນະ. ແກະສະຫຼັກ. ໂອ້ ທາງໃນນີ້ກໍຊິເປັນຫ້ອງຕ່າງຫາກອີກ. ຈັກໜ້ອຍເນາະ ເຮົາກໍຊິເຂົ້າໄປທາງໃນ. ແກະສະຫຼັກງາມຢູ່. ງາມຫຼາຍ. ເປັນໄມ້ ໄມ້ເລີຍ. ໂອ້ ນີ້ກໍຊິເປັນ ຄັນຊິເວົ້ານີ້ເບິດມື້ນີ້ເບິ່ງບໍ່ທົ່ວເດ້ນີ້ເນາະ. ເພິ່ນມີຫຼາຍບ່ອນ ແລ້ວກໍຊິທົ່ວຢູ່ ກໍຊິໃຊ້ເວລາຫຼາຍເຕີບ ສ່ວນເຮົາຊິເບິ່ງເບິດເນາະ. ນີ້ ອັນນີ້ເຮົາເຂົ້າມາແຕ່ທາງພຸ້ນ ງາມຫຼາຍ. ວ້າວ ເພິ່ນກໍມີຫຼາຍຫຼັກເສົາເນາະ ຢູ່ທາງກາງ. ແຕ່ລະຫຼັກເສົາເພິ່ນກະ ໂອ້ ເຮັດງາມຫຼາຍ ນີ້ເນາະ. ແຕ່ລະຫຼັກເສົາເພິ່ນກະ ເພິ່ນດີໄຊສວຍງາມ. ບັດນີ້ເຮົາຊິເຂົ້າໄປເບິ່ງຫ້ອງນີ້ກ່ອນເນາະ. ມາທາງພີ້. ນີ້ເດີ ຫ້ອງນີ້. ກ່ອນຊິເຂົ້າໄປເພິ່ນວ່າ "Please take off your shoes" ເພິ່ນໃຫ້ປົດເກີບເນາະ ເພິ່ນໃຫ້ປົດເກີບ. ເຂົ້າມາທຳອິດນີ້. ໂອ້ ອັນນີ້ກໍຊິເປັນແບບພາບນົກຍູງເນາະ. ນົກ ແມ່ນ ຄື ພາບນົກຍູງ ເປັນໄມ້. ໂອ້ ຊ່າງເພິ່ນນີ້ເກັ່ງຫຼາຍເນາະ. ເບິ່ງເດີພີ່ນ້ອງ ງາມຫຼາຍ. າຍເລີຍເນາະ. ວ້າວ ໃນມັນກໍເຂົ້າໄປໄດ້. ຮະ? ເຂົ້າໄປໃນກໍໄດ້. ເຂົ້າໄປໄດ້ເນາະ. ແມ່ນ. ມີແຕ່ຫ້າມຈັບເທົ່ານັ້ນ. ແມ່ນ. ອັນນີ້ກໍຊິເປັນ ເປັນຮາວທຽນ. ຮະ? ແບບພາສາລາວເຂົາຈະເອີ້ນວ່າຮາວ ແບບວ່າສະໄໝຕະກີ້ຫັ້ນນະ. ອັນເວລາເຮົາຊິໄຕ້ທຽນ ເຮົາຕ້ອງເອົາແບບມີຮາວແບບນີ້ ສະໄໝຕະກີ້. ໂອ້ ຢູ່ວັດ. ເດ້ ນີ້ເດ້ ສະຖານທີ່ທີ່ເພິ່ນເຄີຍຢູ່ ຮາວຕົວນີ້ນະ. ຕົວນີ້ສະຖານທີ່ທີ່ເພິ່ນເຄີຍຢູ່ເດ້ ເຫັນບໍ່? ຈະຢູ່ນີ້. ເພິ່ນຈະຍ້າຍມາເຮັດເປັນຫໍພິພິທະພັນເອົາໄວ້ນີ້. ຕະກີ້ເພິ່ນຢູ່ວັດ ຢູ່ວັດຊຽງມ່ວນພຸ້ນລະ. ນີ້ເດີ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ສຳລັບຄົນຍັງບໍ່ທັນໄດ້ມາເຫັນເນາະ. ອັນນີ້ກໍຊິເປັນສິ່ງທີ່ເພິ່ນນັ້ນນະ ໂຊນອະນຸລັກ ໂຊນອະນຸລັກເນາະ. ແມ່ນ ເປັນຫ້ອງ ນີ້ເປັນຫ້ອງໃຫຍ່ ບ່ອນເຮົາມານີ້ເປັນບ່ອນ ທົ່ວນີ້ມັນຈະມີສອງບ່ອນ ບ່ອນນີ້ເປັນບ່ອນທີສອງ ເປັນຫ້ອງໃຫຍ່ຂອງພິພິທະພັນລາວທີ່ເພິ່ນຮັກສາໄວ້ຫັ້ນນະ. ມີແຕ່ຂອງສຳຄັນເນາະ ຂອງສຳຄັນ ແລ້ວກະ ຂອງມີຄ່າ ຂອງມີຄ່າ ມີຄ່າ ລາຄາແພງ. That's why ເພິ່ນຕິດປ້າຍມ້ຽນ ເພິ່ນບໍ່ໃຫ້ຈັບເດີພີ່ນ້ອງ ຜູ້ໃດໄດ້ມາ ເບິ່ງໄດ້ ມາເຫັນມາເບິ່ງ ເບິ່ງໄດ້ ແຕ່ເພິ່ນບໍ່ໃຫ້ຈັບ ເພາະວ່າທຸກສິ່ງທຸກຢ່າງນີ້ເປັນສິ່ງທີ່ສຳຄັນ. ໂອ້ ເປັນອັນນ່າ ເຮັດເປັນເມືອງໜຶ່ງເລີຍ ເປັນເມືອງໜຶ່ງເນາະ. ໂອ້ ໂອ້ ເກັ່ງຫຼາຍນະ. ເຮົາກໍຊິບໍ່ໄດ້ຖ່າຍເບິດທຸກຢ່າງດອກເນາະ ມີຫຼາຍ ມີຫຼາຍ ໃຫ້ພີ່ນ້ອງມາເບິ່ງເອົາເນາະ ຜູ້ໃດຢາກມາເຫັນໂຕຈິງ. ໂອ້ ອັນນີ້ບ່ອນອັນຄູບາເພິ່ນນັ່ງຫັ້ນຕົວະ ແມ່ນບໍ່? ຮະ? ອັນນີ້ແມ່ນ ເປັນຫໍ Buddha seat ແມ່ນລະ ບ່ອນ ທຳມາດ. ຄັນວ່າເວົ້າອັນນີ້ກໍ ບ່ອນພະເພິ່ນນັ່ງ. ບ່ອນເພິ່ນເທດ ນັ່ງເທດສະໜານີ້. ໂອ້ ທາງເພິ່ນກໍຊິເປັນບ່ອນເພິ່ນນັ່ງຄືກັນ. ນະ ມາເລາະເບິ່ງທາງພີ້. ໂອ້ ໂຕນີ້ຍັງບໍ່ທັນໄດ້ເຫັນ ຊິເປັນພະຍານາກ. ຄວາມເຊື່ອເລື່ອງການໄຕ້ທຽນ. ເບິ່ງດູ ຄວາມເຊື່ອເລື່ອງການໄຕ້ທຽນເນາະ. ບາງຄວາມເຊື່ອໃນລາວ ເຊື່ອວ່າການໄຕ້ທຽນຢູ່ເທິງໂຕຂອງນາກແຕ່ລະຈຸດ ຈະໃຫ້ພອນທີ່ແຕກຕ່າງກັນ. ສ່ວນຫົວຂໍພອນດ້ານການສຶກສາ ຫຼື ວຽກງານວິຊາການ. ສ່ວນທ້ອງ ສ່ວນຫາງເນາະ. ຢູ່ນີ້ເຮົາກະຊິໄດ້ ບໍ່ໄດ້ຖ່າຍຄົບດອກນີ້ນະເນາະ ກະຊິຖ່າຍໄປເທື່ອລະໜ້ອຍແບບນີ້ລະ ໃຫ້ໄດ້ເບິ່ງນຳກັນເນາະ. ເພິ່ນກໍມີລາຍພະຍານາກ. ໂອ້ ນີ້ຊິເປັນຫຍັງນີ້? ໂອ້ ກະລໍໂປ່ງ. ໂອ້ ໂອ້ ອີຫຍັງ? ກະລໍໂປ່ງແປວ່າຫຍັງ? ເປັນ bell ຕິ wooden bell ລະຄັງ. Wooden bell. ໂອ້ ນີ້ກໍເປັນເມືອງໜຶ່ງອີກນີ້. ໄປ ເຮົາຊິໄປເບິ່ງຫ້ອງ ໄປເບິ່ງຫ້ອງອື່ນເນາະ. ຫ້ອງຕໍ່ໄປ ຫ້ອງນີ້ເຮົາແນມເຫັນພະ ເອົ້າ ທາງອອກຢູ່ພີ້ ທາງອອກຢູ່ພີ້. ຫ້ອງນີ້ກໍຊິໄດ້ປົດເກີບຄືກັນຫ້ອງນີ້. ເອົາ ຕ້ອງໄດ້ປົດເກີບກັນເນາະ. ສະບາຍດີ. ໂອ້ ໂອ້ ເພິ່ນຂຽນບອກນີ້ ພະວັນຈັນ ພະວັນຈັນ ພະວັນຄານ ວັນພຸດ. ພະຫັດ ສຸກ ເສົາ ທິດ. ອັນນີ້ກໍຊິເປັນ Buddha Bank. ທະນາຄານພະ. ອັນນີ້ກໍຈະເອີ້ນທະນາຄານພະ. ທະນາຄານພະ. ໂອ້. ຫາກໍໄດ້ຍິນເດ້ເຮົາ ຫາກໍໄດ້ຍິນເດ້ເຮົາ. ນີ້ເພິ່ນເອີ້ນ ບູດາແບັງ ບູດາແບັງ. ໂອ້ ຢູ່ໃນນີ້ມີແຕ່ພະ ເພິ່ນກໍເລີຍເອີ້ນວ່າທະນາຄານພະ. ໂອ້ ແມ່ນໆ ນີ້ເນາະ ທັງສອງຟາກເພິ່ນກໍມີພະທີ່ເກົ່າແກ່ພຸ້ນລະເນາະ. ໃສ່ແກ້ວໄວ້ໝົດ. ໂອ້ ມາເບິ່ງທາງຫຼັງພີ້. ບັດນີ້ເຮົາກໍຊິໄປເບິ່ງຫ້ອງຕໍ່ໄປເນາະ. ຫ້ອງນີ້ເພິ່ນເອີ້ນວ່າ ບູດາແບັງ. ຍັງອີກຫ້ອງນີ້ທີ່ເຮົາຍັງບໍ່ທັນໄດ້ໄປເບິ່ງເນາະ. ເຮົາຊິລົງໄປເບິ່ງ. ໂອ້ ຫ້ອງນີ້ຊິຢູ່ທາງລຸ່ມເພິ່ນເນາະ ເພິ່ນເຮັດ. ເພິ່ນໃຫ້ຂີ່ບັນໄດເລື່ອນລົງໄປເດ້. ຫຼືວ່າ ຫຼືວ່າຜູ້ໃດຢາກຂີ່ເອເລເວເຕີກໍໄດ້ ຜູ້ໃດຢາກຂີ່ເອເລເວເຕີ. ຫ້ອງນີ້ບໍ່ຖ້າໄດ້ປົດເກີບເນາະ. ຮະ? ໄດ້ປົດຢູ່ບໍ່ຫ້ອງນີ້? ບໍ່ຖ້າໄດ້ປົດເນາະ. ງາມ. ໂອ້ ມີຫ້ອງທາງໃນຫັ້ນອີກ. ມາເບິ່ງເດີຫ້ອງນີ້. ສະບາຍດີ. ຢູ່ທາງໃນນີ້ກໍຢາກງຽບໆເນາະ ເຮົາໄດ້ຍິນສຽງເພງຄ່ອຍ ໂອ້ ເພິ່ນມີຫຼາຍໃຫ້ເບິ່ງ ຫາກແຕ່ວ່າເຮົາກໍບໍ່ໄດ້ເບິ່ງຄົບເນາະ ເຮົາກໍມີແຕ່ຍ່າງຜ່ານຫຼາຍອັນຢູ່. ສ່ວນຫຼາຍກໍຊິເປັນລາຍແບບລາຍເກົ່າໆເນາະ ລາຍສະໄໝຕະກີ້ນະ ລາຍວັດທະນະທຳ. ເບິ່ງໂຕນີ້ ຊິເປັນ ໂອ້ ໂຕນີ້ຄືວ່າມີຫີນ ເນາະ ມີຫີນ ມີຫີນອັນປະສົມກັບໄມ້ ຫຼືວ່າເຂົາເຈົ້າໄປຂຸດໄປໄງອອກມາແຕ່ໃຕ້ນ້ຳພຸ້ນບໍ? ເອີ ວ້າວ ອັນນັ້ນໄມ້ຕິດກັບຫີນເລີຍ. ອັນນີ້ໜ້າຈະໄປຂຸດອອກມາແຕ່ໃຕ້ນ້ຳ ແບບວ່າຮາກໄມ້ຊື່ໆ ອັນນີ້ນະ ຮາກໄມ້ທີ່ວ່າໄມ້ລາຄາແພງອັນນັ້ນເນາະ. ເປັນຮາກໄມ້ ບ່ອນໃດເປັນຕາແກະສະຫຼັກ ເຂົາເຈົ້າກໍແກະສະຫຼັກເອົາ. ບ່ອນໃດແກະບໍ່ໄດ້ແລ້ວກໍບໍ່ແກະ. ໂອ້ ໂຕນີ້ກໍງາມ. ອັນນີ້ກໍເປັນເມືອງໜຶ່ງອີກນີ້. ຕໍ່ມານີ້ກໍເປັນເມືອງໜຶ່ງອີກ ອັນນີ້ນະ. ພີ່ນ້ອງ ຜູ້ໃດໄດ້ເບິ່ງ ຄັນຜູ້ໃດຕິດໃຈກໍກົດໄລ້ໃຫ້ແດ່ເດີ. ອັນນີ້ຊິເປັນ ນີ້ ເພິ່ນອັນນ່າ ອັນນີ້ເປັນແກະສະຫຼັກ ຕອນພະພຸດທະເຈົ້າຊິຕັດສະຮູ້ ອັນທີ່ວ່າອົດເຂົ້າອົດນ້ຳຫັ້ນຫວາ? ແມ່ນບໍ່? ເນາະ ໜ້າຈະ ຈະຄືຢູ່. ນີ້ເດ້ ອັນນີ້ກໍແມ່ນນີ້. ໂອ້ ເພິ່ນກໍໃຊ້ເວລາດົນເຕີບເດີນີ້ເດີ ເນາະ. ສະສົມມາຫຼາຍປີ. ອັນນີ້ແຫຼະພີ່ນ້ອງ ຄົນເຮົາມີອັນນ່າ ເພິ່ນເອີ້ນຫຍັງເກາະ ມີ talent ແບບສີມືຫັ້ນນະ. ແມ່ນ ສີມື ສີມືຂອງເພິ່ນບໍ່ແມ່ນທຳມະດາ. ຫັ້ນນະ ອັນນີ້ໄມ້ ໂກດໄມ້ຊື່ ແບບໄມ້ເປັນໂກດ. ໂກດໄມ້ ແບບວ່າຕົ້ນໄມ້ທີ່ວ່າມັນບົກ. ໂອ້ ມີຮອດໂຕຄວາຍຢູ່ໃນ. ງາມ ງາມ. ໂອ້ ທາງນີ້ກໍຊິມີ ສຽງຫຍັງ ຝົນຕົກຫວາ? ນີ້ແຫຼະ ເຮົາໄດ້ມາເຫັນມື້ນີ້ພີ່ນ້ອງ. ຄົນລາວເຮົາມີທາເລັນຫຼາຍ. ຄວາມເກັ່ງຂອງເພິ່ນເນາະ. ນີ້ຄືປະເທດລາວ. ເດີພີ່ນ້ອງ ອັນນີ້ເພິ່ນເອີ້ນວ່າ Lao Art Museum ຊິເປັນພາສາລາວເພິ່ນເວົ້າຫຍັງເກາະ ວ່າຈັ່ງໃດເກາະພາສາລາວ? ສິລະປະ ຫໍພິພິທະພັນສິລະປະລາວ. ຫໍພິພິທະພັນສິລະປະລາວ. Lao Art Museum ເດີພີ່ນ້ອງ. ນີ້ກໍຊິເປັນໄຫ ໂອ້ ອັນນີ້ກໍຊິເປັນເມືອງຕ່າງຫາກອີກນີ້. ອັນນີ້ຈົນອອກເຫັດເລີຍ. ຮະ? ອອກເຫັດ. ແມ່ນບໍ່? ເກີດເຫັດ. ໂອ້ ທຳມະຊາດເດ້. ໂອ້ ນຶກວ່າເບິດແລ້ວ ຍັງບໍ່ແມ່ນເນາະ ເພິ່ນຍັງມີອີກຢູ່ ເພິ່ນກໍຊິມີທາງເພິ່ນອີກ ຫາກແຕ່ວ່າດຽວນີ້ເພິ່ນຍັງບໍ່ທັນໃຫ້ເຂົ້າທາງພຸ້ນ. ມີຫຼາຍ. ຄັນຜູ້ໃດຢາກເບິ່ງເບິດເນາະ ກະຊິໃຊ້ຢູ່ເວລາເບິດມື້ພຸ້ນລະ. ອັນນີ້ເຮົາແບບຖ່າຍຍ່າງ ຍ່າງກາຍຊື່ໆເນາະ. ເຮົາຢາກເຫັນເບິດທຸກອັນ. ເຮົາຢາກເຫັນເບິດທຸກອັນ ແຕ່ວ່າເຮົາ ອັນນ່າ ບໍ່ມີເວລາຫຼາຍ ເຮົາກໍມີແຕ່ຍ່າງກາຍຊື່ໆ. ມື້ນີ້ເຮົາກໍຊິຖ່າຍເປັນວິດີໂອນີ້ລະ ແລ້ວບັດນັ້ນເຮົາກໍຊິກັບໄປເບິ່ງໃໝ່ວ່າມີແບບໃດແດ່. ສ່ວນຫຼາຍເຂົາເຈົ້າຈະແກະເປັນພະເນາະ. ອໍ ພິພິທະພັນເດ. ຕ້ອງເວົ້າເລື່ອງວັດທະນະທຳ. ໂອ້ ທາງຍັງມີຫຼາຍຫ້ອງຢູ່. ແມ່ນ ເພາະວ່າຍັງຕົກແຕ່ງບໍ່ແລ້ວ ເລີຍໃຫ້ເຂົ້າ ຜ່ານ. ເຫັນບໍ່? ເພິ່ນມີຫຼາຍຫ້ອງຢູ່ ແຕ່ວ່າຫ້ອງທີ່ເພິ່ນຍັງບໍ່ທັນໃຫ້ເຂົ້າ ເພິ່ນຂັ້ນມ້ຽນ. ໂອ້ ນີ້ເດີພີ່ນ້ອງ. ໂອເຄ ອັນນີ້ກໍຊິອອກໄປແລ້ວມື້ນີ້. ອອກມາທາງນອກ. ບັດນີ້ເຮົາກໍໄດ້ອອກມາທາງນອກ ຖ່າຍໃຫ້ພີ່ນ້ອງເບິ່ງເນາະ ວ່າທາງນອກຂອງເພິ່ນເປັນແບບໃດ. ຢູ່ທາງນອກນີ້ເພິ່ນກໍເຮັດດີໄຊແບບສວຍງາມ. ອັນນີ້ກໍຊິຢູ່ຕີນນ້ຳເລີຍເນາະ. ມັນກໍມີດອກຕາເວັນ. ໄດ້ຍິນສຽງແມງຈັກຈັ່ນ. ໂອ້ ທາງນອກພີ້ເພິ່ນກໍຊິມີເປັນຮ້ານອາຫານບໍ? ອໍ ເປັນບ່ອນຂາຍເຄື່ອງ ອັນນີ້ແບບວ່າ ເຄື່ອງແບບປະຕູໄຊແບບຫຍັງຊີ້ນະ ເສື້ອ ຄືເສື້ອໄອ້ໂຈ້ນຸ່ງແບບເສື້ອສະບາຍດີ. ໂອ້ ທາງທີ່ເພິ່ນກໍຂາຍນ້ຳ. ອັນນີ້ເປັນຮ້ານອາຫານນີ້ ຢູ່ນີ້ ເປັນຕະຫຼາດລາວ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເປັນຕະຫຼາດ ແລ້ວກໍເປັນບ່ອນກິນເຂົ້າກິນນ້ຳ. ເດ້ ເພິ່ນກໍມີ ໂອ້ ຂາຍກາເຟ ຂາຍຂອງກິນ. ອັນນີ້ເປັນບ່ອນເຊົ່າຊຸດ ທີ່ວ່າເຮົາມານຸ່ງແບບຊຸດລາວແບບເອົາມາ ແລ້ວກໍເຮົາໄປຖ່າຍຮູບຢູ່ໃນຫັ້ນ. ໂອ້ ແມ່ນໆ ເພິ່ນເຊົ່າຊຸດ ເຊົ່າຊຸດແລ້ວເພິ່ນກໍໄປຖ່າຍ ຕະຫຼາດລາວໃນທາງນີ້. ເຊົ່າຊຸດຢູ່ທາງນັ້ນບໍ? ຂົ້າໄປເບິ່ງບ່ອນເຊົ່າຊຸດບໍ່? ເຂົ້າເຮືອນບໍ່? ຫຼືວ່າເບື້ອງນັ້ນບໍ່ ອ້າຍໂຈ້? ເອີ ເບື້ອງນີ້ແຫຼະ. ອັນນີ້ເປັນບ່ອນ ເຊົ່າຊຸດ ເຂົ້າໄປເບິ່ງຖ່າຍຮູບ. ແມ່ນແລ້ວ ເຊົ່າຊຸດ. ຂໍເບິ່ງແດ່ເດີ. ໂດຍ. ແຕ່ງໜ້າຢູ່ນີ້ຫວາ? ແມ່ນ. ບໍ່ຮູ້. ເອີ ອາດຈະໄປຖ່າຍ ຖ່າຍຊີ້ນີ້ຫວາ? ແມ່ນ. ມີເສື້ອຜ້າໃຫ້ໃສ່ເນາະ. ເຊົ່າເປັນເສື້ອຜ້າ ເຊົ່າໄປຖ່າຍຮູບເນາະ. ອັນນີ້ຊິເປັນແບບເສື້ອຜ້າແບບລາວໆເນາະ. ແມ່ນ. ໂອ້ ສຳລັບຜູ້ຍິງເນາະ. ມີແຕ່ຜູ້ຍິງ. ເຊົ່າຢູ່ນີ້ ແລ້ວກໍໄປຖ່າຍຢູ່ໃນເນາະ. ໂອເຄ ຂອບໃຈເດີ. ຂອບໃຈເດີ. ອັນນີ້ກໍສຳລັບຜູ້ໃດ ຜູ້ຍິງເນາະ ຜູ້ໃດຕ້ອງການຢາກເຊົ່າຊຸດ ແລ້ວເຂົ້າໄປຖ່າຍຮູບທາງໃນ ເພິ່ນ ດຽວນີ້ ກຸ້ງເພິ່ນກຳລັງນັ່ງພັກຜ່ອນ. ຍ່າງເລາະຫຼາຍເພິ່ນກໍເລີຍເມື່ອຍ. ເປັນຈັ່ງໃດກຸ້ງ ຄິດວ່າຈັ່ງໃດ ອັນ Lao Art Museum ນີ້? ງາມເລີຍເນາະ ງາມຫຼາຍ. ງາມຫຼາຍ. ສີມືເຂົາເຈົ້າງາມຫຼາຍ. ສີມືເພິ່ນງາມຫຼາຍ ເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງ. ມັນກວ້າງໂພດ ຍ່າງຫຼາຍຈົນເມື່ອຍ. ແຕ່ຢູ່ນີ້ເຢັນ. ເອີ ມາຊາດ. ເພິ່ນກໍເລີຍນັ່ງພັກຜ່ອນ. ມື້ນີ້ເຮົາກໍໄດ້ອອກມາຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ກໍຊິເປັນຄັ້ງທຳອິດທີ່ພວກເຮົາໄດ້ອອກມາເຫັນ ເພິ່ນເອີ້ນວ່າ Lao Art Museum ພາສາລາວເພິ່ນວ່າ ຫໍພິພິທະພັນສິລະປະລາວ ວ່າຊັ້ນ ແມ່ນບໍ່? ເວົ້າຖືກຢູ່ບໍ່? ແມ່ນໆ. ຫໍພິພິທະພັນສິລະປະລາວ ຫຼືວ່າເປັນພາສາອັງກິດ Lao Art Museum. ເຮົາໄດ້ມາເຫັນມື້ນີ້ກໍຮູ້ສຶກວ່າ ໂອ້ ງາມຫຼາຍ. ອັນນີ້ເດີພີ່ນ້ອງ ຄັນຜູ້ໃດຢາກມາເບິ່ງໂຕຈິງເນາະ ວິດີໂອນີ້ເຮົາກໍຖ່າຍໃຫ້ເບິດທຸກຄົນໄດ້ເບິ່ງ ສຳລັບຜູ້ຍັງບໍ່ທັນໄດ້ມາເຫັນເນາະ. ກໍກຸ້ມຄ່າເນາະ ສຳລັບຄົນຢູ່ປະເທດລາວ ຄ່າປີ້ເຂົ້າເພິ່ນເອົາຜູ້ໜຶ່ງ 100,000 ກີບ ລະຄົນຕ່າງປະເທດເພິ່ນເອົາຜູ້ໜຶ່ງ 220,000 ກີບ. ງາມຫຼາຍພີ່ນ້ອງ. ໂອເຄ ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.